ບໍ່ຄິດບໍ່ຝັນເລີຍວ່າຄົນຈະຫຼັ່ງໄຫຼມາຫຼາຍຂະໜາດນີ້ເດ້ພີ່ນ້ອງເອີຍ. ດຽວເຮົາຈະເຂົ້າໄປເບິ່ງບັນຍາກາດພາຍໃນນຳກັນເລີຍ ສຳລັບຄລິບວິດີໂອນີ້ເນາະ. ເອົາ ຄລິບວິດີໂອນີ້ເຮົາພາມາງານພີ່ນ້ອງເອີຍ ງານປະເພນີນະມັດສະການລອຍພະພຸດທະບາດໂພນສັນເນາະ ປະຈຳປີ 2026. ຕິດຕາມບັນຍາກາດການໃສ່ບາດງານນະມັດສະການລອຍພະພຸດທະບາດ ຢູ່ທາງພະບາດໂພນສັນພີ່ນ້ອງ. ໂອ້ ຄົນເຕັມ ຖືວ່າແໜ້ນໜາ ບໍ່ວ່າແຕ່ການຂາຍເຄື່ອງຂາຍຂອງ ຜູ້ຄົນ. ດຽວເຂົ້າໄປຮັບຊົມບັນຍາກາດພາຍໃນພິທີການໃສ່ບາດກັນເລີຍພີ່ນ້ອງເອີຍ. ສຳລັບຈຸດນີ້ກໍຄືທາງເຂົ້າພີ່ນ້ອງ ທາງເຂົ້າວັດເພິ່ນ ວັດພະບາດໂພນສັນພີ່ນ້ອງເອີຍ. ເອົາບັນຍາກາດການໃສ່ບາດ ການຕັກບາດຢາດນ້ຳມາໃຫ້ທຸກທ່ານຕິດຕາມຮັບຊົມ. ວັດພະບາດໂພນສັນເນາະ ຂຶ້ນຢູ່ກັບເມືອງທ່າພະບາດ ແຂວງບໍລິຄຳໄຊ. ສ່ວນທາງດ້ານໜ້າທີ່ເຮົາເຫັນກໍທາງ 13 ໃຕ້ພຸ້ນແຫຼະ ໄປທາງປາກກະດິງ ໄປທ່າແຂກ ສະຫວັນ ພຸ້ນລະເນາະ ທາງເສັ້ນນີ້ລົງສາຍໃຕ້ວ່າຊັ້ນຕໍ່ໄປ. ສ່ວນທາງກັບກັນນີ້ກໍເຂົ້າໄປໃນວຽງ ຖືກມາຈາກໃນວຽງພີ່ນ້ອງ ຄົນຫຼັ່ງໄຫຼ ນັກສະແຫວງບຸນ ສັດທາຕ່າງໆ ນັບຖື ງານແບບນີ້ນີ້ຍິ່ງໃຫຍ່ຄືກັນພີ່ນ້ອງ. ສັງເກດເບິ່ງຜູ້ຄົນຍາວຢຽດເລີຍ ລົດກະຍາວໄປສອງຟາກຂ້າງ ສອງເສັ້ນທາງລະຫວ່າງໄປລົງໃຕ້ ແລ້ວກະທາງເຂົ້າໄປໃນວຽງ ຖືວ່າເຕັມໝົດ ມີແຕ່ລົດ ຄົນກຳລັງຫຼັ່ງໄຫຼເຂົ້າມາ. ໃນເວລານີ້ກໍພໍດີ 7 ໂມງພີ່ນ້ອງ. ເອົາບັນຍາກາດທາງເຂົ້າໃຫ້ເບິ່ງກ່ອນພີ່ນ້ອງເອີຍ. ໂອ້ ບໍ່ແມ່ນທຳມະດາ ປານງານບຸນທາດຫຼວງປະຈຳປີກໍວ່າໄດ້. ພຸ້ນນະ ເຕັມ. ດຽວເຮົາຈະໃຫ້ເບິ່ງທາງຍ້ອນຫຼັງ ຍາວຢຽດເລີຍ. ບ່ອນຈອດລົດນີ້ຖືວ່າຍາວໄປຈົນລົ້ນອອກມາຢູ່ກັບອັນລິມທາງເນາະ ຂອບທາງເລີຍ. ມີທາງເຈົ້າໜ້າທີ່ຈະລາຈອນເພິ່ນອຳນວຍຄວາມສະດວກໃຫ້ ບ່ອນຈອດລົດຈອດລາ ຈອດໃສໄດ້ ບ່ອນໃດຈອດໄດ້ຈັ່ງຊີ້ນະ ເພິ່ນຈະແນະນຳບອກ ໂບກມືໃຫ້ໄປ. ໂອ້ ປີນີ້ເພິ່ນຮອງຮັບກ່ຽວກັບເດີ່ນຈອດລົດໃຫ້ສະດວກພີ່ນ້ອງ ລົດຫຼາຍປານໃດກະເນາະ ຖືວ່າມີຈຸດທາງໃນພຸ້ນ ເຮົາຫຼຽວກວ້າງຂວາງພີ່ນ້ອງ ລົດມາເທົ່າໃດນີ້ກໍສາມາດຮອງຮັບໄດ້. ມື້ນີ້ຖືວ່າມື້ສຸດທ້າຍເນາະ ປິດສາກ ເປັນມື້ຕັກບາດ ເປັນມື້ຕັກບາດແລ້ວ ເດີ່ນຈອດລົດ ດຽວພາມາເບິ່ງເດີ່ນຈອດລົດຂອງເພິ່ນກ່ອນພີ່ນ້ອງ. 50,000 ກີບຕໍ່ໜຶ່ງຄັນ ບໍ່ໃຫ້ເວົ້າເລີຍ ເພິ່ນປະມູນເດີ່ນຈອດລົດນີ້. ອີກຈັກໜ້ອຍເຮົາຈະພາທຸກທ່ານເຂົ້າໄປຮັບຊົມບັນຍາກາດທີ່ວ່າເພິ່ນຕຽມລໍໃສ່ບາດເນາະ ຢູ່ທາງພາຍໃນວັດ. ກະຄັນຍ້ອນແລ້ວກະເປັນຄັ້ງແລກຂອງຂ້າພະເຈົ້າເດ້ ທີ່ໄດ້ມາຖ່າຍຄລິບໃຫ້ທຸກທ່ານໄດ້ຮັບຊົມພິທີໃສ່ບາດຢູ່ທາງວັດພະບາດໂພນສັນເນາະ. ຊ່ວງນີ້ກໍຢູ່ໃນຊ່ວງພໍດີວັນທີ 3 ເດືອນມັງກອນ ປີ 2026. ດຽວເຮົາເຂົ້າໄປຊັກສາກທາງດ້ານໃນກ່ອນ ຮູ້ສຶກວ່າຜູ້ທີ່ວ່າມາໃສ່ບາດເນາະ ຈະປູສາດແລ້ວກໍວາງສອງຟາກຂ້າງ ຖືວ່າເຕັມ. ດຽວເຮົາຂໍບຽດໆ ໂອ້ ຊິໄປໄດ້ບໍ່ນໍນີ້? ຕ້ອງມີສາດ ທີ່ແນ່ໆຕ້ອງມີສາດແຕ່ລະຄົນ. ດຽວເຮົາຈະຍ່າງເພີນໆໄປ. ໂອ້ ຖືວ່າບໍ່ວ່າງເລີຍເນາະ ທຸກເສັ້ນທາງ ທຸກຮ່ອມນີ້ຖືວ່າເຕັມເລີຍ. ມັນເຮັດເປັນສາມລັອກນະ ລັອກດຽວນີ້ບໍ່ພໍ. ເຮັດເປັນສອງທາງຍ່າງ ແຕ່ວ່າຈະມີສາມແຖວຂອງຜູ້ຄົນເນາະ ຂອງຍາດໂຍມ ຂອງນັກສະແຫວງບຸນ. ດຽວເຮົາຂໍຍ່າງຜ່ານໆໄປເບິ່ງນຳກັນພີ່ນ້ອງ ວ່າຄົນຈະຫຼາຍສ່ຳໃດ. ມີກ່ຽວກັບດອກໄມ້ ມີຂາຍກ່ຽວກັບດອກໄມ້ຄືກັນ. ສຳລັບທ່ານໃດທີ່ວ່າບໍ່ທັນໄດ້ຕຽມມາ ກໍມາຊື້ໄດ້. ດຽວເຮົາຈະຍ່າງຜ່ານໆ ເພິ່ນລໍຖ້າໃສ່ບາດ ແລ້ວເຖິງເວລາທີ່ວ່າຄູບາເພິ່ນຍ່າງໃສ່ບາດ ເຮົາຈະເບິ່ງອີກເທື່ອໜຶ່ງ ຫຼືວ່າເພິ່ນເລີ່ມ ເລີ່ມໃສ່ມາເລີຍຕົວນີ້ເນາະ ສັງເກດເຫັນເພິ່ນ ຜູ້ໃສ່ກໍໃສ່ໄປແລ້ວ. ປິ່ນໜ້າມາບັດນີ້. ເພິ່ນໃສ່ໄປແລ້ວເດ້ນີ້. ໂອ້ ແບບນີ້ເນາະ ເຮົາກໍບໍ່ຮູ້ເດ້. ເພິ່ນສະດວກໃສ່ກໍໃສ່ໄປເລີຍເນາະ ເພິ່ນມາບິນກໍ ເຮົາກໍໃສ່ໄປເລີຍ. ໂອ້ ຍາວຢຽດເລີຍທ່ານນ້ອງເອີຍ. ບໍ່ແນ່ໃຈວ່າເພິ່ນໃສ່ໄປແບບບໍ່ມີລະບຽບມັ້ງ ໃສ່ໄປແລ້ວແຕ່ເພິ່ນຊິບິນມາທາງໃດກໍໃສ່ໄປເລີຍເນາະ. ໄປໃສ່ບ້ານສະຫວັດ. ດຽວເຮົາຫຍັບມາເບິ່ງທາງດ້ານນີ້ອີກຈຸດໜຶ່ງກ່ອນ. ນີ້ ໂອ້ ເພິ່ນເລີ່ມບິນໄປແລ້ວເດ້ນີ້ເນາະ ເລີ່ມບິນທະບາດໄປແລ້ວ. ໂອ້ ຄົນຫຼາຍພີ່ນ້ອງ. ດຽວເຮົາຈະແຫວກເຂົ້າໄປພາຍໃນເບິ່ງທາງໃກ້ໆຂອງອົງພະທາດອີກເທື່ອໜຶ່ງ ພາຍໃນອີກເທື່ອໜຶ່ງເນາະ. ທຸກທາງເນາະ ທຸກເສັ້ນພາຍໃນວັດນີ້ກໍບໍ່ແມ່ນໜ້ອຍໆເດ້ພີ່ນ້ອງ ແຕ່ວ່າທຸກຈຸດທຸກເສັ້ນນີ້ຈະເຕັມໄປດ້ວຍຜູ້ຄົນທີ່ວ່າມາລໍໃສ່ບາດ ຍາດໂຍມທັງຫຼາຍເນາະ ຈົນລົ້ນຫົນທາງເລີຍພີ່ນ້ອງ ເພິ່ນຈົນໄດ້ມາປູສາດຢູ່ໃນເດີ່ນຫຍ້າ. ເດ້ ເພິ່ນວ່າຈົນເຕັມ ບໍ່ມີບ່ອນຮອດປູສາດ ແຕ່ວ່າໄປຕາມເສັ້ນທາງພາຍໃນວັດນັ້ນເນາະ ທາງເປຕົງຫັ້ນນະ ທາງອັນຄອນກຣີດເນາະ ຖືວ່າເຕັມ ຈົນໄດ້ລົ້ນອອກມາປູສາດຢູ່ເດີ່ນຫຍ້າ. ແຕ່ວ່າເພິ່ນກໍມາບິນຄືເກົ່າເນາະ ເຫັນຈຸດໃດທີ່ວ່າມີພໍ່ອອກແມ່ອອກນັ່ງຢູ່ ເພິ່ນກໍມາ ຜ່ານມາ ເພື່ອໃຫ້ທາງອັນເພິ່ນໃສ່ຢູ່ເນາະ ໃສ່ບາດ. ສ່ວນທາງນີ້ກໍເປັນອີກດ້ານໜຶ່ງ ເປັນປະຕູອີກດ້ານໜຶ່ງເນາະ ທາງເຂົ້າທາງອອກອີກດ້ານໜຶ່ງ ມີຫຼາຍທາງ ແຕ່ວ່າຈະເປັນທາງໃດກໍເຕັມ. ໂອ້ ບໍ່ສາມາດເຂົ້າໄປໄດ້ພີ່ນ້ອງເອີຍ ເຮົາວ່າຈະເຂົ້າໄປເບິ່ງພາຍໃນອົງພະທາດເພິ່ນເນາະ ບໍ່ສາມາດແຫວກຝູງຊົນເຂົ້າໄປໄດ້ ເພາະວ່າເຕັມເລີຍ. ເພິ່ນຍັງ ຈຸດນີ້ກໍເປັນຈຸດທີ່ວ່າເພິ່ນເອົາບາດວາງໄວ້ ແລ້ວກະແຕ່ລະຄົນເພິ່ນກໍຈະມາໃສ່ເປັນແຖວເປັນແຖວລັກສະນະນີ້ເລີຍ. ບອກໄດ້ຄຳດຽວວ່າຄົນຫຼາຍພີ່ນ້ອງເອີຍ. ລາທະນານິມົນ ພັກຜ່ອນ ມົນສັນເຂົ້າເຖິງກຸດນຳກັນເນາະ ແລ້ວອີກທາງພໍ່ແມ່ຄູບາອາຈານເດີ ເພິ່ນໄປສັນເຂົ້າເນາະ ເບິ່ງຄືວ່າບໍ່ມີທາງໄປ ຍັງທາງໃຫ້ເພິ່ນນີ້ເດີ. ທາງຄູບາເພິ່ນສວດຮຽບຮ້ອຍແລ້ວ ກໍເພິ່ນຈະອອກມາສັນວ່າຊັ້ນເດ້. ທາງອັນສາລະວັດເພິ່ນບອກລົມໄມເມື່ອກີ້ນີ້ ເພິ່ນຈະອອກມາເພື່ອຈະໄປສັນເຂົ້າ. ຈຸດນີ້ກໍເປັນອີກມຸມໜຶ່ງ ບໍ່ວ່າຊິໄປທາງດ້ານໃດ ທຸກທິດເຕັມໄປດ້ວຍຜູ້ຄົນ ມາເພື່ອລໍໃສ່ບາດ. ສັງເກດເຫັນເມື່ອພີ່ນ້ອງ ເຕັມເລີຍ ບຽດເລີຍ. ເປັນຄວາມເຊື່ອເຫຼື້ອມໃສສັດທາໃນບາລະມີຂອງອົງພະທາດໂພນສັນນີ້ເນາະ. ທ່ານໃດກະມາຮ່ວມນີ້ກະອະທິຖານຂໍພອນ ກະຖືວ່າປະສົບຄວາມສຳເລັດເນາະ ປາດຖະໜາສິ່ງໃດກະໄດ້ຕາມມຸ່ງມາດປາດຖະໜາທຸກທ່ານ. ກໍມີພຽງເອົາບັນຍາກາດການໃສ່ບາດມາໃຫ້ທຸກທ່ານຕິດຕາມຮັບຊົມພີ່ນ້ອງເອີຍ. ຢູ່ທາງວັດພະບາດໂພນຊັນເນາະ ຢູ່ກັບເມືອງທ່າພະບາດ ແຂວງບໍລິຄຳໄຊ. ກຳມະການເຮົາຊອກເບິ່ງເຂ່ງ ຫຼືວ່າຖົງຢາງຢູ່ຫັ້ນມາໃສ່ເຂົ້າ. ຈຸດນີ້ອີກຈຸດໜຶ່ງພີ່ນ້ອງເອີຍ ຍອມຮັບເລີຍ ບໍ່ວ່າຊິໄປຈຸດໃດ ເຕັມໄປດ້ວຍຜູ້ຄົນມາລໍໃສ່ບາດ ຫຼາຍທັງຄູບາອາຈານກໍຫຼາຍ ຫຼາຍທັງຍາດໂຍມກໍຫຼາຍ ພໍ່ອອກແມ່ອອກກໍຫຼາຍວ່າຊັ້ນເຖາະໄປ. ນີ້ ການທີ່ເຮົາຊິຍ່າງໄປຈຸດໃດຈຸດໜຶ່ງນີ້ບໍ່ແມ່ນງ່າຍພີ່ນ້ອງ ເພາະວ່າໄປບໍ່ໄດ້ ບໍ່ມີພື້ນທີ່ວ່າງ. ພະເຖລານຸເຖລະທຸກບາດທຸກອົງເດີ ຂ້ານ້ອຍ ຢູ່ພາຍໃນອົງພະທາດເພິ່ນຫັ້ນແຮ່ງບໍ່ໃຫ້ເວົ້າແຫຼະ ບໍ່ສາມາດເຂົ້າໄປໄດ້ແທ້ໆ ເຕັມອີ່ຫຼີ ບຽດເລີຍ. ຕ້ອງໄດ້ຢືນຕໍ່ແຖວ ລຽນເປັນແຖວ. ຂອບຄຸນຍາດໂຍມທາງບ້ານໃກ້ບ້ານໄກເດີ. ໄປມາກໍແວ່ທຳບຸນສັກວັນເດີ ພໍ່ແມ່ ຄວາມສັດທາພີ່ນ້ອງລອງສ້າງຮ່ວມກັນ ໃຫ້ຜູ້ມາບັດພາດີ. ຕອນນີ້ກໍເປັນເວລາ 7 ໂມງປາຍພີ່ນ້ອງ 7 ໂມງປາຍ 15 ເນາະ. ວັດວາອາຮາມພຸດທະສາສະໜານຳພໍ່ແມ່ຄູບາອາຈານ. ຈຸດນີ້ຈະເປັນເດີ່ນບໍ່ແມ່ນນ້ອຍໆເດ້ພີ່ນ້ອງ ເດີ່ນບໍ່ກວ້າງໆ ແຕ່ວ່າກໍເຕັມໄປດ້ວຍຜູ້ຄົນ. ເມືອງປາກກະດິງ ແຂວງບໍລິຄຳໄຊ ເພິ່ນໄດ້ມີປັດຈຸປັດໄຈບໍລິຈາກມາ 50,000 ກີບ. ຈວດນ້ອຍນີ້ກໍເກັ່ງເດ້. ໂອ້ ຊິອອກໄປທາງດ້ານໜ້ານີ້ກໍຕ້ອງໄດ້ຍ່າງຕໍ່ແຖວກັບຄູບາຈັ່ງຊິໄດ້. ທີມນີ້ຊິມາຈາກທ່າງ່ອນເດ້ ມາຈາກທ່າງ່ອນນີ້ກໍບໍ່ໜ້ອຍເດ້ພີ່ນ້ອງ ຖືວ່າຫຼາຍ. ນີ້ ຈັກໜ້ອຍລໍຈັງຫວະທີ່ວ່າເພິ່ນຈະຍ່າງມາຈຸດນີ້ອີກ ແຕ່ວ່າກະຍັງບໍ່ທັນເຫັນຄູບາມາຫຼາຍ ເພາະວ່າຍັງຢູ່ທາງດ້ານໃນນີ້ກະບໍ່ແມ່ນໜ້ອຍ ເພິ່ນຕ້ອງໄດ້ໃສ່ພາຍໃນກ່ອນ. ສ່ວນນີ້ຂະໜາດຢູ່ທາງດ້ານນອກເດ້ນີ້ ຂະໜາດຢູ່ທາງດ້ານນອກນີ້ກະຈະເຕັມແລ້ວ ສຳລັບຢູ່ໃນລານຈອດລົດຈຸດນີ້. ທີມງານມາຈາກບ້ານທ່າງ່ອນ ທ່ານຮອງນາຍບ້ານນຳທີມລູກບ້ານມາບໍ່ໜ້ອຍຄືກັນເດ້ພີ່ນ້ອງເອີຍ ມາຈາກທ່າງ່ອນນີ້. ດຽວເຮົາຈະໃຫ້ເບິ່ງທີມງານຈາກທ່າງ່ອນ. ຕອນນີ້ເພິ່ນກໍຍັງລໍ ມີແຕ່ລໍຈັງຫວະທີ່ວ່າຄູບາຈະມາ. ຄູບາມາແລ້ວຫວາ? ຍັງບໍ່ທັນໄດ້ໃສ່ແມ່ນບໍ່? ຍັງບໍ່ທັນໄດ້ໃສ່ເນາະ ໃສ່ໄປແດ່ແລ້ວແມ່ນບໍ່? ຢູ່ໃນຊ່ວງລະຫວ່າງເພິ່ນລໍມາອີກ ເພາະວ່າເຮົາສັງເກດເຫັນທາງດ້ານໜ້າຄູບາເພິ່ນກຳລັງທະຍອຍຍ່າງມາ ເພາະວ່າຊົ່ວເພິ່ນຊິອອກມາຈາກຈຸດພາຍໃນໄດ້ນີ້ກໍບໍ່ແມ່ນເລື່ອງງ່າຍ ເພາະວ່າຍັງມີພໍ່ອອກແມ່ອອກຢູ່ໃນຈຸດດັ່ງກ່າວນີ້ກໍຫຼາຍເດ້. ກະ 5 ໂມງ. ເອົ້າ ມານຳດຽວຫວາ? ບໍ່ໄດ້ເຫັນຄົບທີມ. ອັນນີ້ທີມງານມາຈາກທ່າງ່ອນເດີ ເຫຼື້ອມໃສສັດທາກໍໄດ້ມາທຳບຸນ ກະທຳ ຢາດນ້ຳໃສ່ບາດ. ທີມງານມາແຕ່ທ່າງ່ອນນີ້ ຊົ່ວຊິໄດ້ໃສ່ບາດນຳຄູບານີ້ ກໍໄດ້ນັ່ງຖ້າດົນເຕີບເດ້. ລໍຊົ່ວຊິໄດ້ໃສ່ນີ້ກໍໃຫ້ຈົວເປັນຜູ້ຖືອັນເປົາໃຫ້ ຈົວຖືກະສອບໃຫ້. ເອົາ ໄອ້ບອມ ໂອ້ ໄອ້ບອມກໍໃສ່ເດ້. ໄອ້ບອດເດ້ ບໍ່ໃສ່ວ່າຊັ້ນ ໄອ້ບອດນະ. ນີ້ຄອບຄົວນຳທີມລູກຫຼານໃສ່ນຳດຽວ. ນ້ອງບິວ ທີມງານທ່າງ່ອນ ທີມງານຈາກທ່າງ່ອນ ກວ່າຈະໄດ້ໃສ່ ແຕ່ກໍຍັງຖ້າ. ຄູບາຍັງທະຍອຍມາ ອອກມາເລື້ອຍໆຢູ່ ໃນຈຸດນີ້ເນາະ. ເດ້ ຄູບາຈະເລີ່ມທະຍອຍອອກມາຫຼາຍແລ້ວເດ້ ທາງດ້ານນອກນີ້ເນາະ. ນັ້ນເພິ່ນອອກມາຈາກທາງດ້ານໃນ. ຈົນເຕັມລະອັນຈົວ. ໂອ້ຍ ຈົວນ້ອຍເອີຍ ເກັ່ງແທ້ເນາະບັດນີ້. ເຂົ້າເຕັມບາດເດ້ ຕ້ອງໄດ້ຂໍຖົງຢາງ ຖົງຢາງໃຫ້ເພິ່ນ. ຜູ້ຕິດຕາມກະສອງກະສອບພຸ້ນເດ້ ກະຊິເຕັມແລ້ວ. ເອົາ ມາ ໂອ້ຍ ບໍ່ແມ່ນນ້ອຍໆ. ໂອ້ ເກັ່ງເນາະ ໃສ່ບາດກະເປັນເດ້. ດຽວເຮົາກັບຄືນມາເບິ່ງທາງດ້ານໜ້າຄືນອີກທີໜຶ່ງ ໃນຈຸດໆນີ້ເນາະ. ນີ້ ດຽວພາໃຫ້ເບິ່ງພີ່ນ້ອງເອີຍ ໝ່ອງຈອດລົດຫັ້ນແຫຼະ ລົ້ນຈົນອອກມາທາງດ້ານໜ້ານີ້ເລີຍ. ສຳລັບຜູ້ຄົນ ຜູ້ກຳລັງມານີ້ກໍບໍ່ແມ່ນນ້ອຍໆ ພີ່ນ້ອງເອີຍ. ຢູ່ໃນເວລາທີ່ວ່າກໍ 8 ໂມງຍັງ 15 ໃນເວລານີ້ເນາະ. ນີ້ຈຸດທາງດ້ານໜ້າທີ່ເຮົາຍ່າງໄປທຳອິດຫັ້ນເນາະ ເຂົ້າໄປທຳອິດຫັ້ນ ພໍກັບມາ ພໍໄດ້ຍ້ອນກັບມາຕອນນີ້ລະເຕັມໝົດ ເຕັມເລີຍ ຜູ້ຄົນຫຼັ່ງໄຫຼກຳລັງມາຢູ່ກໍຍັງມີ. ນີ້ ຈົວນະ ເກັ່ງບໍ່ ຈົວນ້ອຍ. ໂອ້ ອັນນີ້ກໍທີມງານມາແຕ່ທ່າງ່ອນຄືກັນເດີນີ້. ຕອນນີ້ຜູ້ຄົນກຳລັງທະຍອຍອອກມາ ເພາະວ່າເລີ່ມຈະສຳເລັດແລ້ວເນາະ. ແຕ່ລະຄົນກໍຖືວ່າໃສ່ໄປຫຼາຍເປັນທີ່ຮຽບຮ້ອຍ. ສັງເກດເຫັນເພິ່ນກຳລັງທະຍອຍອອກມາຈາກທາງດ້ານໃນ. ເອົາ ມາເລາະເບິ່ງເຄື່ອງເບິ່ງຂອງໄປນຳ ຕິບເຂົ້າພີ່ນ້ອງ ຫຼາຍຫຼາກມາກສີ ຫຼາຍລຸ້ນ ຫຼາຍລາຍ ຫຼາຍສະໄຕ ຫຼາຍລາຄາ. ເບິ່ງຄູບາ ແລ້ວກໍມາເບິ່ງເຄື່ອງຂອງໄປນຳ. ໂອ້ ຕິບເຂົ້າມີທັງຫວດ ກະຕ່າ ຫຼາຍແນວໂຕນີ້. ປາດໂທ້ ອັນນີ້ມີຫຍັງ ໜໍ່ຫວາຍ ໜໍ່ແງບໍ? ຄົນກັບເຄື່ອງນີ້ຢາກສ່ຳກັນເດ້ພີ່ນ້ອງ ເຄື່ອງກໍຫຼາຍ ຄົນກໍຫຼາຍ. ງານເພິ່ນນີ້ຖືວ່າບໍ່ທຳມະດາເດ້ພີ່ນ້ອງ. ງານບຸນວັດພະບາດໂພນຊັນນີ້ເນາະ. ອັນນີ້ແມ່ນກຸ່ມບໍລິສັດລາວໂທລະຄົມມາບໍລິການກ່ຽວກັບອິນເຕີເນັດ ໄວຟາຍຕ່າງໆ. ຍ່າງອອກມາທາງດ້ານນອກນີ້ກໍກ່ຽວກັບປີ້ງ ປີ້ງປາ ປີ້ງໄກ່ ປີ້ງເປັດ. ໂອ້ ຫຼາຍໂພດ. ເຂົ້າຫຼາມກໍມີນີ້. ຜູ້ອັນວ່າແຕ່ມີແນວຂາຍເນາະ ອັນໃດກໍໄດ້ຂາຍດີ. ໄຟຮ້ອນໆໃຫ້ພ້ອມ. ເຂົ້າຫຼາມເຫຼົາໃໝ່ໆ. ນີ້ເຫຼົາໃໝ່ໆເລີຍ. ເບິ່ງເຕັກນິກການເຫຼົາເຂົ້າຫຼາມຂອງເພິ່ນ ຈວດ ຈວດ ຈວດເລີຍ. ເຂົ້າຫຼາມບ້ານໄຮ່ວ່າຊັ້ນເດ້. ເຂົ້າຫຼາມບ້ານໄຮ່ແຊບໆ ເພິ່ນວ່າ. ລຽບຮ້ອຍ. ວັບ ວັບ ວັບ. ທາງອອກລະບາດນີ້ ມາຢູ່ແຄມທາງບາດນີ້. ໂອ້ ຢູ່ໃນວຸ່ນວາຍ ຄົນຫຼາຍແໜ້ນເລີຍພີ່ນ້ອງ. ເລີຍທະຍອຍອອກມາທາງດ້ານທາງໃຫຍ່ອີກເທື່ອໜຶ່ງ. ພຸ້ນ ເບິ່ງຄົນຫຼັ່ງອອກມາໄດ້ບາດນີ້ ຜູ້ຊິເມືອກະບຽດກັນແລ້ວເດ້ບາດນີ້. ຜູ້ຊິເມືອກໍໄດ້ ເມືອກໍເມືອພ້ອມດຽວກັນເດ້ ມາກໍມາພ້ອມດຽວກັນ. ເຂົ້າຫຼາມ ເຂົ້າຫຼາມ ໄຂ່ຊົງເຄື່ອງ ອັນນີ້ນະ. ໂອ້ ຫຼາຍພີ່ນ້ອງ. ພຸ້ນ ເຂົ້າໄປທາງໃນພຸ້ນແຮງຫຼາຍ ແນວຢູ່ແນວກິນກໍໄດ້ ສົດໆຮ້ອນໆ ເຜົາແບບນີ້ເລີຍ ໃໝ່ໆເລີຍເນາະ ຢູ່ລິມທາງ. ພາຍໃນວັດເພິ່ນກໍຈະມີຈຸດນີ້ເປັນຈຸດປ່ອຍປາ ວ່າຊັ້ນເດ ຖ້າວ່າທ່ານໃດຢາກປ່ອຍປາເນາະ ທຳບຸນ ຢາດນ້ຳກະທຳບຸນ ຫຼືວ່າປ່ອຍປາຕ່າງໆ ປ່ອຍລົງຈຸດນີ້ພາຍໃນວັດຂອງເພິ່ນ. ຈຸດນີ້ກໍປິດທອງເນາະ ເປັນພະນອນ ຫຼາຍຄົນມາກໍຈະບໍ່ພາດຈຸດນີ້ເນາະ ປິດທອງແລ້ວກໍມີຄ້ອງໃຫຍ່ ໂອ້ ຄ້ອງຂະໜາດໃຫຍ່ເລີຍ. ຮອບໆບໍລິເວນວັດເພິ່ນກໍຮົ່ມລື່ນຢູ່ເດ້ພີ່ນ້ອງ ມີຕົ້ນໄມ້ ແລ້ວກໍຈະມີໜອງນ້ຳແດ່ ປ່ອຍປາ ທີ່ແນ່ໆຄືພື້ນທີ່ນີ້ເຕັມໄປດ້ວຍພະລານຫີນ ສັງເກດເບິ່ງກຸຕິຫຼັງນີ້ເພິ່ນກະຢອງກ້ອນຫີນໄວ້ເລີຍເນາະ ເຕັມໄປດ້ວຍຫີນພີ່ນ້ອງ ພະລານຫີນທັງນັ້ນຢູ່ໃນຂອບເຂດວັດບາດໂພນສັນນີ້ເນາະ ກໍບໍ່ໄດ້ກວ້າງພໍເທົ່າໃດ ແຕ່ວ່າສະຖານທີ່ຮົ່ມລື່ນ ລາວກໍຈັດເຮັດອັນໃດກໍສະອາດສວຍງາມ. ມີທັງຕີຄ້ອງແລ້ວກໍລູບຄ້ອງ ລູບຄ້ອງໃຫ້ມັນດັງ ອະທິຖານຂໍພອນ ແລ້ວກໍເຮັດຕາມທີ່ຕ້ອງການຫັ້ນລະຫວາ ຊິຕີຫຼືວ່າຊິລູບນີ້ກໍໄດ້ ສຳລັບຈຸດນີ້ນີ້ເນາະ. 100,000 ກີບ ທີ່ຕາມມາອີກແລ້ວ. ຫຼັງຈາກທີ່ເສັດຈາກການຕັກບາດໄດ້ພີ່ນ້ອງ ຄົນກໍຈະເລີ່ມອອກມາເລາະຫຼິ້ນ ແລ້ວກໍເບິ່ງສະຖານທີ່ຕ່າງໆພາຍໃນວັດ. ຄອບຄົວນາງຈິນດາລອນ ສຳລັບພາຍໃນຊິມນີ້ເພິ່ນກໍຈະມີຮອຍພະພຸດທະບາດ ຫຼາຍຄົນກໍຈະມາແລ້ວຈະບໍ່ພາດເນາະ ສຳລັບມາກາບໄຫວ້ຮອຍພະພຸດທະບາດໂພນສັນ. ດຽວເຮົາຈະພາເຂົ້າໄປຊົມແປັບໜຶ່ງ ຄົນກໍຫຼາຍສົມຄວນ ແຕ່ວ່າຜູ້ໄປຜູ້ມາແດ່ເນາະ. ໂອ້ ຈະເຂົ້າໄປບໍ່ເຖິງດອກພີ່ນ້ອງ ເພິ່ນມີອັນເຫຼັກດັດກັ້ນໄວ້ເນາະ ເບິ່ງຢູ່ໄກໆນີ້ລະຫວາ. ເຂົ້າໄປບໍ່ເຖິງ. ຈຸດນີ້ກໍແມ່ນມາໄຕ້ທູບໄຕ້ທຽນ ອະທິຖານຂໍພອນຮອຍພະພຸດທະບາດເນາະ. ໂອ້ ແໜ້ນຄົນ ເຂົ້າໄປບໍ່ເຖິງ. ຢາກເຂົ້າໄປເບິ່ງຮອຍເພິ່ນກໍເຂົ້າໄປບໍ່ເຖິງພີ່ນ້ອງ ເພາະວ່າຄົນຮູ້ສຶກວ່າອະທິຖານກັນຫຼາຍ. ຫຼັງຈາກນັ້ນເຮົາອອກມາຢູ່ໂດຍລວມໆ ມັນຢູ່ຈຸດທີ່ວ່າພະທາດໂພນສັນ ອາດຈະຢູ່ໃກ້ເກີນໄປພີ່ນ້ອງ ແຫງນໜ້າຂຶ້ນແລ້ວສັ່ນຈີເລີຍ. 100,000 ກີບ ທີ່ຕາມມາອີກແລ້ວ ແມ່ອອກນາງສຸປັນຍາ ບຸນວົງໄຊ ອະນຸສອນ. ດຽວເຮົາໄປເບິ່ງອີກຈຸດໜຶ່ງ. ທີ່ຕາມມາອີກແລ້ວ ນາງລັດສະໝີ ອິນທະວົງ ຕາມມາອີກແລ້ວ. ສຳລັບຈຸດໆນີ້ກໍຫຼາຍຄົນກໍຈະບໍ່ພາດພີ່ນ້ອງ ມາອະທິຖານຂໍພອນ ໄຕ້ທູບໄຕ້ທຽນ ມີທັງຂັນດອກໄມ້ຕ່າງໆເນາະ ດອກໄມ້ທູບທຽນມາຢູ່ທີ່ໃນລານຂອງພະທາດເພິ່ນນີ້ເນາະ. ກໍມີຫຼາຍຄົນກໍເຫຼື້ອມໃສສັດທາ ອະທິຖານຂໍພອນ. ກໍຍັງທັນຢູ່ພີ່ນ້ອງເອີຍ ອັນນີ້ເພິ່ນເຮັດຮອງຮັບໄວ້ສຳລັບຜູ້ມາຕາມຫຼັງເນາະ ບ້ານໄກ ບ້ານໃກ້ ບ້ານໄກມາບໍ່ທັນ ເພິ່ນກໍຈະມີບາດໄວ້ຕຽມໃຫ້ໃສ່ໄດ້ຄືກັນ. ສັງເກດເຫັນເພິ່ນກໍຍັງໃສ່ໄປຢູ່ກໍມີ ສຳລັບຜູ້ມາຕາມຫຼັງ. ທີ່ຕາມ 200,000 ກີບ ທີ່ຕາມມາອີກແລ້ວ ແມ່ອອກສູ່ຄອງຄອບຄົວ ບ້ານໂພນຈະເລີນ. ສຳລັບຈຸດນີ້ຫຼາຍຄົນກໍບໍ່ພາດຖ່າຍຮູບເດ້ ເພາະວ່າວິວຈຸດນີ້ຈະງາມເດ້ພີ່ນ້ອງ. ເຮົາຫຼຽວເຫັນອົງພະທາດເພິ່ນໄດ້ຢ່າງເຕັມທຸກຈຸດເລີຍເນາະ ສຳລັບຈຸດນີ້. ເອົາ ຄລິບວິດີໂອເຮົາກໍຈະຈົບພຽງເທົ່ານີ້ພີ່ນ້ອງເອີຍ. ເອົາບັນຍາກາດໂດຍລວມ ຕອນນີ້ກໍ ຄົນກໍເລີ່ມເບົາໆບາງໆແດ່ແລ້ວ ຫຼາຍຄົນກໍເລີ່ມຈະທະຍອຍກັບກັນ ກັບບັນຍາກາດການໃສ່ບາດເນາະ ຢູ່ທາງວັດທ່າພະບາດໂພນຊັນ. ແຈ້ງປະຊາສຳພັນເດີ ກໍຂໍຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມ ໃຫ້ຢູ່ດີມີແຮງ ທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ ຄິດຫວັງສິ່ງໃດກໍໃຫ້ສົມໃຈປາດຖະໜາ ສຳລັບປີ 2026 ນີ້ເນາະ ຫຼືວ່າປີຕໍ່ໆໄປ. ຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.